ຳລັບແຄມເປນທຳອິດຂອງເຮົາເນາະ ນັ້ນກໍຄືແຄມເປນທີ່ມີຊື່ວ່າ Crafting Good Time by Beer Lao ເຊິ່ງວ່າເປັນແຄມເປນຂອງຜູ້ອຸປະຖຳຫຼັກຢ່າງເປັນທາງການ ນັ້ນກໍຄືຈາກທາງບໍລິສັດເບຍລາວຈຳກັດ. ເສີດໆໄປເລີຍ. ມັນຊິມາເສີດຫຍັງສຸ ຂໍແອັກທິວິຕີ້ໃຫ້ຫຼິ້ນ. ຄຳເວົ້າໃນຫົວຕອນນັ້ນແມ່ນ ກູງາມ ກູງາມ ຄະນີ້ລະກະຜູ້ໜຶ່ງ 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 ຊີ້ນະ. ນ້ອງເອງຍັງບໍ່ທັນໄດ້ກຽມໂຕຫຼາຍພໍເທົ່າທີ່ໂຕເອງຄວນຈະເປັນ. ແຟຊັ່ນ. ເວລາເຂົາເຈົ້າໜຶ່ງສອງ ແລ້ວເຮົາສາມາດປ່ຽນອົງສາໜ້າໄປກໍໄດ້. ປ່ຽນ ສົມມຸດວ່າ ໜຶ່ງສອງ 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 ໄດ້. ອັນນີ້ພວກໂຕແຂງຢູ່ເປັນຊາດລະ 15 ນາທີນະ ໄດ້ທ່າເກົ່າ. ເວົ້າຫາສຸກິຊະ ເພາະວ່າສຸກິເປັນຄົນທີ່ເຮັດໄດ້ດີໃນຮອບອອດິຊັນ ແລະ ມື້ນີ້ກໍເປັນຄົນທີ່ສາວນວນຮູ້ສຶກວ່າຄ່ອນຂ້າງຜິດຄາດ. ອ້າວ ບັງໂລໂກ້ລູກຄ້າພ້ອມ ບັດນີ້ຍິ້ມໃສ່ກັນແລ້ວກໍບັງພ້ອມ. ອ້າວ ໂຈມຊອກ ອ້າວ ອີກໜຶ່ງມັດແຂນ. ເພາະວ່າທີມເບກກີ້ນະ ໄດ້ໄປຖ່າຍຢູ່ຫ້າງພາກຊັນ ແຕ່ງໂຕແບບຫຼູຫຼາໝາເຫົ່າ ໄປຖ່າຍເທ່ໆນະ ຖືກຮ້າຍ ເສຍເວລາ ແລະ ເຮັດໃຫ້ທີມອື່ນຊ້າໄປນຳ. ໂອ້ຍ ສະຕິເດີສາວ ບໍ່ແມ່ນວ່າຕົວເອງກໍຊິເຮັດດີສະເໝີໄປ. ກໍແມ່ນຢູ່ ເຈົ້າຄິດວ່າເຈົ້າເຮັດດີ ແລ້ວເຈົ້າໄດ້ເຫັນຮູບແລ້ວບໍ່ລະ? ຊະນະແລ້ວຄ່ອຍມາວ່າກັນ ຢ່າເວົ້າຫຼາຍນະສາວ. ຢາກບອກວ່າໜູເນາະ ເປັນຄົນທີ່ຕີລັງກາ ຄືຕົງກັບຄອນເຊັບຫຍັງ. ຖ້າເປັນຄຳແສງ ຄຳແສງອາດຊິຕີລັງກາລົງນ້ຳຂອງກໍໄດ້. ຢາກຝາກບອກເມັນເທີວ່າ ຄອມເມັນກະເບິ່ງເຈົ້າເບິ່ງເຂົາແດ່ເດີ ຢ່າຊິຄອມເມັນແຕ່ທີມດຽວ. ກຳມະການເພິ່ນກະເລືອກແລ້ວບໍ່ແມ່ນບໍ? ຍອມຮັບບໍ່ໄດ້ຊັ້ນບໍ?